ຣັນເວຂອງລາວເປັນສັນເດ ນ້ອງບອຍຮູ້ສຶກຍັງໄງເຈົ້າ? ງານມື້ນີ້ກໍຮູ້ສຶກວ່າຕື່ນເຕັ້ນ ແລະກະປະທັບໃຈຄືເກົ່າ ເພາະວ່າເປັນງານປະຖົມມະເລີກ ເປັນງານເປີດຂອງງານລາວແຟຊັນວີກ 2025 ເນາະ ເຊິ່ງມີຫົວຂໍ້ກໍຄືລາວ Textile to Fashion ເນາະ ກໍຄືຈະນຳເຮັດແພລາວອອກມາ ນຳມາອອກແບບ ແລະກະນຳມາລັງສັນຜົນງານຕ່າງໆເນາະ ຖືວ່າດີໃຈ ແລະກະມື້ນີ້ຮູ້ສຶກປະສົບຄວາມສຳເລັດໃນໃຈຕົວເອງ. ເຮົາອອກແບບຈັກຊຸດມື້ນີ້? ສຳລັບມື້ນີ້ ສຳລັບງານມື້ນີ້ຈະເປັນງານ ໃຈຫຼັກຂອງງານນີ້ຈະເປັນງານປະມູນເນາະ ເປັນງານປະມູນກໍຄືສົມທົບທຶນເຂົ້າໂຄງການລາວຍັງດີໄຊເນີຂອງພວກເຮົານີ້ເອງເນາະ. ມື້ນີ້ທະເວດເຮັດ 10 ລຸກເນາະ ເພາະວ່າທະເວດກໍເຮັດສອງແບຣນຄືເກົ່າ ຂອງນ້ອງນາວ 10 ລຸກ ແລ້ວກໍຂອງທະເວດກໍ 10 ລຸກສຳລັບແມ່ນ. ສຳລັບຜົນງານອື່ນໆຂອງນ້ອງບອຍ ໃນປີນີ້ນ້ອງບອຍຍັງຄົງຈະສືບຕໍ່ຮ່ວມງານກັບລາວແຟຊັນວີກບໍ່ ເພາະວ່າເດືອນ 9 ນີ້ແລ້ວທີ່ເພິ່ນຈະເປີດ ເອີ້ນວ່າເປີດງານນະ. ໂດຍ ສຳລັບທະເວດເນາະ ທະເວດເຄີຍໂພສຢູ່ໃນເຟສບຸກ ສ່ວນໃນເຟສບຸກສ່ວນຕົວວ່າຈະເປັນ The Last Show ແມ່ນບໍ່? ທຸກຄົນນະເຂົ້າໃຈຜິດວ່າທະເວດຈະເຮັດໂຊນີ້ເປັນໂຊສຸດທ້າຍ ບໍ່ແມ່ນ ເປັນ The Last Show ຂອງຄ່ຳຄືນມື້ນີ້ ເພາະວ່າມື້ນີ້ເນຍເຮົາເປັນຜູ້ຖືກເລືອກເນາະ ໃຫ້ເປັນຄົນປິດງານ ເດີນແບບປິດງານ ກໍຄືເຮົາເຕັມທີ່ ເພາະວ່າມື້ນີ້ເຮົາຄ້າຍໆວ່າຈະເປັນແບບຟິນາເລ່ຂອງງານມື້ນີ້ ສະເພາະງານມື້ນີ້ເດີ ລາວແຟຊັນວີກເດືອນ 9 ເຮົາຍັງເຈີກັນຄືເກົ່າ ແມ່ນ. ສຳລັບແຜນງານ ຫຼືວ່າການວາງແຜນການອອກແບບຊຸດນີ້ ເຮົາວາງແຜນບໍ່? ຕ້ອງໄດ້ວາງແຜນ ເພາະວ່ານີ້ຢ່າງແນ່ນອນ ແຟຊັນແຟລາວເນາະ ແຟຊັນແຟລາວນະ ເຮົາຈະຕ້ອງຍົກສູງຂຶ້ນມາ ອອກແບບແນວໃດກໍໄດ້ ແຕ່ວ່າແຟຊັນແຟລາວຕ້ອງເດັ່ນ ຕ້ອງໂດດເດັ່ນ ແລະກໍຕ້ອງງາມ. ເຊິ່ງງານມື້ນີ້ເນາະ ທະເວດເອງກໍຍັງໄດ້ຮ່ວມມືກັບແທ່ງໄໝ ແບບແທ່ງໄໝເນາະ ເພິ່ນເຮັດຜ້າມາຍາວນານກວ່າ 30 ປີ ເຮົາກໍມີໂອກາດໄດ້ແທ່ງແພຈາກເພິ່ນມາ ມາອອກແບບ ແລ້ວກໍມາຕົກແຕ່ງໃນຄໍເລັກຊັນຄືກັນ. ໂດຍ ຂອບໃຈ. ໂດຍ ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ ຄຳເຜົ່າສ້າງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.